ກາບສະຫວັດດີສະບາຍດີເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ຈະພາທຸກທ່ານມາຮູ້ຈັກກັບເມືອງຈຳປາສັກໃຫ້ຫຼາຍຂຶ້ນ. ເມືອງຈຳປາສັກນີ້ເປັນເມືອງທີ່ຂ້ອນຂ້າງງຽບສະຫງົບເນາະ. ຈຳປາສັກເປັນເມືອງທີ່ຫ່າງຈາກເມືອງປາກເຊປະມານ 30 ກິໂລ. ປັດຈຸບັນນີ້ເມືອງປາກເຊກໍໄດ້ກາຍເປັນເມືອງເອກຂອງແຂວງຈຳປາສັກ, ເປັນສູນກາງຄວາມຈະເລີນຕ່າງໆເນາະ. ສ່ວນເມືອງຈຳປາສັກກະກາຍເປັນເມືອງງຽບ, ເມືອງສະຫງົບ, ຜູ້ຄົນກະອັດທະຍາໄສດີ ແລ້ວກະເປັນເມືອງເກົ່າທີ່ມີຄວາມສຳຄັນທາງດ້ານການທ່ອງທ່ຽວຂອງແຂວງຈຳປາສັກອີກແຫ່ງໜຶ່ງເນາະ, ເພາະວ່າເປັນເມືອງທີ່ສາມາດດຶງດູດນັກທ່ອງທ່ຽວຕ່າງຊາດໃຫ້ເຂົ້າມາຢ້ຽມຊົມໄດ້. ບໍ່ວ່າຊິເປັນມໍລະດົກໂລກວັດພູຈຳປາສັກ ແລ້ວກະເປັນວັງເກົ່າຂອງເຈົ້າບຸນອຸ້ມ ແລ້ວກະເຈົ້າບຸນອ້ອມເນາະ. ໃນຄລິບນີ້ເຮົາກະຊິພາໄປເບິ່ງ ໄປຮູ້ຈັກກັບເມືອງຈຳປາສັກໃຫ້ຫຼາຍຂຶ້ນກວ່າເກົ່າ. ຖ້າທຸກທ່ານໄດ້ເຂົ້າມາທ່ຽວຊົມ ກະຄິດວ່າໜ້າຈະຫຼົງຮັກເມືອງຈຳປາສັກອີກເມືອງໜຶ່ງ ບໍ່ຕ່າງຈາກເມືອງຕ່າງໆຂອງລາວໃຕ້ເນາະ. ບ້ານເຮືອນເຂົາເຈົ້າໃນລະແວກນີ້ ຖ້າທຽບກັບເມື່ອກ່ອນກໍຖືວ່າມີການພັດທະນາ ແລະ ຂະຫຍາຍຕົວຂຶ້ນຫຼາຍ, ບໍ່ວ່າຈະເປັນຮ້ານຄ້າຕ່າງໆ, ຣີສອດ, ບ້ານພັກ ກໍຖືວ່າຂ້ອນຂ້າງຄົບ, ຮ້ານອາຫານຕ່າງໆກໍມີການພັດທະນາຂຶ້ນຫຼາຍ. ຖ້າທຽບກັບເມື່ອກ່ອນມີແຄ່ບໍ່ກີ່ຮ້ານ, ແຕ່ວ່າປັດຈຸບັນນີ້ກໍໄດ້ມີການເປີດຂຶ້ນໃໝ່ຫຼາຍ. ແລະ ຂ້ອຍຍັງເຊື່ອວ່າຍັງມີອີກຫຼາຍທ່ານທີ່ຍັງບໍ່ຮູ້ວ່າເມືອງຈຳປາສັກນີ້ຢູ່ຝັ່ງຂວາຂອງແມ່ນ້ຳຂອງເນາະ. ແຂວງຈຳປາສັກຈະປະກອບມີ 10 ຕົວເມືອງ, ຄືຢູ່ຝັ່ງຂວາຂອງແມ່ນ້ຳຂອງສີ່ເມືອງ ແລ້ວກະຝັ່ງຊ້າຍຂອງແມ່ນ້ຳຂອງອີກຫົກເມືອງ. ຝັ່ງຂວາຂອງແມ່ນ້ຳຂອງນີ້ຈະປະກອບມີເມືອງໂພນທອງ ເຊິ່ງເປັນເມືອງທີ່ຕິດກັບອຳເພີສິລິນທອນ ຈັງຫວັດອຸບົນ. ຖັດມາກໍຈະເປັນເມືອງຈຳປາສັກ ແລ້ວກະເມືອງສຸຂຸມາ, ທ້າຍສຸດກໍແມ່ນເມືອງມຸນລະປະໂມກ. ສ່ວນຝັ່ງຊ້າຍຂອງແມ່ນ້ຳຂອງນີ້ ກໍຈະນັບມາແຕ່ເມືອງຊະນະສົມບູນ, ເມືອງປາກເຊ, ເມືອງບາຈຽງຈະເລີນສຸກ, ເມືອງປາກຊ່ອງ, ເມືອງປະທຸມພອນ ແລ້ວກະເມືອງໂຂງເນາະ. ແຕ່ມື້ນີ້ເຮົາຈະພາທຸກທ່ານມາຮູ້ຈັກກັບເມືອງຈຳປາສັກໃຫ້ຫຼາຍຂຶ້ນກວ່າເກົ່າ. ຜູ້ຄົນໃນເມືອງຈຳປາສັກສ່ວນຫຼາຍກະຈະເປັນລາວລຸ່ມເນາະ, ແຕ່ວ່າດ້ານການນັບຖືສາສະໜາກະຫຼັກໆກະຈະເປັນສາສະໜາພຸດ, ລອງມາກະແມ່ນສາສະໜາຄຣິດ, ແຕ່ວ່າອິດສະລາມນີ້ກະບໍ່ຄ່ອຍເຫັນເນາະ. ຫຼັກໆແລ້ວເພິ່ນກະນັບຖືສາສະໜາພຸດກັນສ່ວນຫຼາຍ, ສ່ວນສາສະໜາຄຣິດກະຈະມີເປັນບາງໝູ່ບ້ານ, ແຕ່ກະເປັນສ່ວນໜ້ອຍເນາະ. ອາຊີບຫຼັກໆຂອງຄົນສ່ວນຫຼາຍໃນເມືອງນີ້ທີ່ເຫັນກະຈະແມ່ນເຮັດນາ ແລ້ວກະຄ້າຂາຍເນາະ. ແຕ່ວ່າຜູ້ຄົນກະອາໄສຢູ່ຫຼາຍ. ແຕ່ປັດຈຸບັນນີ້ເມືອງຈຳປາສັກກະໄດ້ກາຍມາເປັນເມືອງທີ່ຂ້ອນຂ້າງງຽບສະຫງົບ. ທຽບກັບເມືອງປາກເຊນີ້ ຈຳປາສັກຖືວ່າແຕກຕ່າງກັນຫຼາຍ, ເພາະວ່າສູນກາງຄວາມຈະເລີນຕ່າງໆກໍຈະເຂົ້າໄປຢູ່ທີ່ປາກເຊ, ເພາະວ່າເປັນເສັ້ນທາງຜ່ານໄປສູ່ເມືອງຕ່າງໆເນາະ ຂອງແຂວງ. ແລ້ວກະສາມາດທະລຸໄປຫວຽດນາມ ແລ້ວກະກຳປູເຈຍໄດ້, ກະເລີຍເຮັດໃຫ້ຈຳປາສັກນີ້ກາຍມາເປັນເມືອງເກົ່າ. ແຕ່ວ່າກະຍັງເປັນເມືອງທີ່ມີຄວາມສະດວກສະບາຍຫຼາຍເຕີບໃນການເດີນທາງ, ໃນການເຮັດທຸລະກຳຕ່າງໆເນາະ, ບໍ່ວ່າຈະເປັນໂຮງຮຽນ, ໂຮງໝໍ, ສະຖານທີ່ລາຊະການຕ່າງໆ ກະຂ້ອນຂ້າງຢູ່ຄົບ. ປັດຈຸບັນນີ້ເມືອງຈຳປາສັກກໍໄດ້ກາຍມາເປັນເມືອງຫຼວງເກົ່າຂອງແຂວງຈຳປາສັກ ທີ່ຖືກລົດຄວາມສຳຄັນລົງໄປ ຫຼັງຈາກທີ່ຝຣັ່ງເສດເຂົ້າຍຶດຄອງລາວໃນປີ ພ.ສ. 2448 ແລະ ເພິ່ນກໍໄດ້ກໍ່ຕັ້ງເມືອງປາກເຊຂຶ້ນເປັນເມືອງເອກຂອງແຂວງຈຳປາສັກ. ນັບຕັ້ງແຕ່ສະໄໝພະເຈົ້າຟ້າງຸ່ມໄດ້ສະຖາປະນາອານາຈັກລາວລ້ານຊ້າງຂຶ້ນໃນປີ ຄ.ສ. 1896 ແລະ ໄດ້ຮັບຄວາມຈະເລີນຮຸ່ງເຮືອງຍາວນານກວ່າ 500 ປີ ຈົນກະທັ່ງເລີ່ມຕົກຕ່ຳ ແລະ ແຕກແຍກອອກເປັນສາມອານາຈັກ ໄດ້ແກ່ ອານາຈັກລ້ານຊ້າງຫຼວງພະບາງ, ອານາຈັກລ້ານຊ້າງວຽງຈັນ ແລະ ອານາຈັກລ້ານຊ້າງຈຳປາສັກ, ເຊິ່ງຕົງກັບສະໄໝກຸງທົນບູລີຂອງໄທໃນສະໄໝນັ້ນເນາະ, ເຮັດໃຫ້ສະຫຍາມເລີ່ມແຜ່ອຳນາດເຂົ້າຄວບຄຸມອານາຈັກທັງສາມແຫ່ງນີ້ຍາວນານກວ່າ 114 ປີ, ຈົນເຖິງປີ ພ.ສ. 2436 ໃນສະໄໝລັດຊະການທີ 5 ດິນແດນລາວຝັ່ງຊ້າຍຂອງແມ່ນ້ຳຂອງນີ້ ລວມທັງແຂວງຈຳປາສັກບາງສ່ວນ ກໍໄດ້ຕົກໄປຢູ່ພາຍໃຕ້ການປົກຄອງຂອງຝຣັ່ງເສດ. ຊ່ວງປີພຸດທະສັກກະລາດ 2484 ໃນຊ່ວງລະຫວ່າງສົງຄາມໂລກຄັ້ງທີ 2 ປະເທດໄທໄດ້ຮັບດິນແດນຄືນບາງສ່ວນຈາກຝຣັ່ງເສດ, ລວມເຖິງຈຳປາສັກ. ໄທໄດ້ນຳເມືອງຈຳປາສັກ ແລະ ດິນແດນບາງສ່ວນຂອງກຳປູເຈຍຈັດຕັ້ງຂຶ້ນເປັນຈັງຫວັດນະຄອນຈຳປາສັກ. ແຕ່ເມື່ອສົງຄາມສິ້ນສຸດລົງ, ໄທໃນຖານະຜູ້ແພ້ສົງຄາມຕ້ອງສົ່ງດິນແດນດັ່ງກ່າວຄືນໃຫ້ກັບຝຣັ່ງເສດ, ຈົນລາວໄດ້ຮັບເອກະລາດໃນປີ ພ.ສ. 2497 ຈຶ່ງໄດ້ລວມອານາຈັກລ້ານຊ້າງທັງສາມແຫ່ງ ຈັດຕັ້ງຂຶ້ນເປັນລາຊະອານາຈັກລາວ ແລະ ທີ່ນີ້ກໍໄດ້ຖືກຍົກໃຫ້ເປັນແຂວງຈຳປາສັກຂອງ ສປປ ລາວ ໃນປັດຈຸບັນ. ຫຼັງຈາກຝຣັ່ງເສດຍ້າຍສູນກາງເຂົ້າໄປຢູ່ທີ່ປາກເຊ, ຈຳປາສັກຈຶ່ງໄດ້ກາຍມາເປັນເມືອງຮິມແມ່ນ້ຳຂອງທີ່ສະຫງົບ ແລະ ເຕັມໄປດ້ວຍກິ່ນອາຍຂອງອະດີດ. ແຕ່ປັດຈຸບັນນີ້ເມືອງຈຳປາສັກກໍໄດ້ກາຍມາເປັນເມືອງທ່ອງທ່ຽວອີກເມືອງໜຶ່ງທີ່ຕ່າງຊາດໃຫ້ຄວາມສົນໃຈ. ຄືທີ່ເຮົາເຫັນນີ້ກໍຊິເປັນຮ້ານອາຫານຣີສອດ ທີ່ວ່າເພິ່ນໄດ້ມີການເຮັດຂຶ້ນໃໝ່. ຮ້ານຄ້ານີ້ກໍຖືວ່ານັບມື້ນັບຫຼາຍຂຶ້ນ. ບ້ານເຮືອນນີ້ກໍຍັງເປັນຊົງເກົ່າໃນສະໄໝນັ້ນເນາະ, ກໍອອກຊົງທາງຝຣັ່ງໜ້ອຍໜຶ່ງ. ອັນນີ້ກະເປັນພາຍໃນຕົວເມືອງເນາະ, ແຕ່ວ່າເປັນເມືອງທີ່ບໍ່ຄ່ອຍໃຫຍ່ເທົ່າໃດດອກ, ແຕ່ວ່າຜູ້ຄົນກະຂ້ອນຂ້າງອາໄສຢູ່ຫຼາຍ. ກະເຕັມໄປດ້ວຍເມືອງທີ່ອ້ອມຮອບໄປດ້ວຍແມ່ນ້ຳ ແລ້ວກະພູເຂົາ. ອັນນີ້ກະຈະເປັນວັງເກົ່າ. ດຽວເຮົາຈະພາທຸກທ່ານມາຮູ້ຈັກອີກເນາະ. ແຖວນີ້ກະມີຫຼາຍໝູ່ບ້ານທີ່ຢູ່ຕິດໆກັນ ແລ້ວກະມີວັດຫຼາຍແຫ່ງທີ່ມີຄວາມສຳຄັນ. ທີ່ເຫັນດິນໂລ່ງໆນີ້ ເພິ່ນກະມີການປະກາດຂາຍແດ່ຢູ່ເນາະ. ນັກທ່ອງທ່ຽວຫຼັກໆທີ່ເຮົາເຫັນນີ້ ສ່ວນຫຼາຍກະຈະແມ່ນຝຣັ່ງເນາະ, ຮອງມາກະເປັນຄົນໄທ ແລ້ວກະມີຈີນ ມີຫວຽດນາມແດ່ ແຕ່ວ່າກະບໍ່ຄ່ອຍຫຼາຍ. ອັນນີ້ກະເປັນຮ້ານຄ້າ ເປັນຣີສອດ. ຫ້ອງການຕ່າງໆນີ້ກະ ໃຜມາແລ້ວບໍ່ຮູ້ຈັກຫຍັງ ກະສາມາດເຂົ້າໄປສອບຖາມຂໍ້ມູນນຳເພິ່ນໄດ້ເນາະ ວ່າມີຫຍັງແດ່ທີ່ແບບເປັນແຫຼ່ງທ່ອງທ່ຽວຂອງເມືອງຈຳປາສັກນີ້. ເພິ່ນກະຊິມີສູນບໍລິການນັກທ່ອງທ່ຽວຂອງເພິ່ນຢູ່ ຄືຢູ່ຝັ່ງຂວາຂອງເຮົານີ້ເນາະ ກະຈະເປັນຫ້ອງການໄປສະນີແດ່ ແລ້ວກະເປັນສູນບໍລິການນັກທ່ອງທ່ຽວ. ເປັນຫ້ອງການຫຼາຍໆຢ່າງລະ ທີ່ແບບລວມກັນຢູ່ໃນແຖວນີ້. ຖະໜົນຫົນທາງກະເປັນຫົນທາງລາດຢາງ ຖືວ່າດີຂຶ້ນແລ້ວເນາະ, ແຕ່ວ່າຊ່ວງນີ້ກະຂ້ອນຂ້າງງຽບແດ່ ເພາະວ່າສ່ວນຫຼາຍນັກທ່ອງທ່ຽວເພິ່ນກະມາຊ່ວງເຊົ້າ ຊ່ວງແລງແບບນີ້ເພິ່ນກະກັບເຂົ້າໄປປາກເຊ. ເພາະວ່ານັກທ່ອງທ່ຽວທີ່ເພິ່ນເຂົ້າມາທ່ຽວມາຢ້ຽມຊົມເມືອງຈຳປາສັກນີ້ ສ່ວນຫຼາຍແມ່ນເພິ່ນໄດ້ເຊົ່າລົດມາຈາກປາກເຊເນາະ, ບໍ່ວ່າຊິເປັນລົດໃຫຍ່ ລົດຈັກແບບນີ້ ເພິ່ນກະໄດ້ເຊົ່າມາ. ທີ່ເຫັນຢູ່ໜ້າເຮືອນເພິ່ນນີ້ກະເປັນຕົ້ນຈຳປາ ເພາະວ່າເພິ່ນມີການລົນນະລົງໃຫ້ປູກຕົ້ນຈຳປາທຸກເຮືອນ ເພາະວ່າເປັນດອກໄມ້ປະຈຳຊາດອີກ. ບ້ານເຮືອນນີ້ກໍຖືວ່າມີແຕ່ຫຼັງໃຫຍ່ໆງາມໆເນາະ. ອັນນີ້ກໍເປັນເຮືອນຊົງເກົ່າແດ່ ປັດຈຸບັນນີ້ເພິ່ນກໍຍັງອາໄສຢູ່. ຊ່ວງເຊົ້ານີ້ເພິ່ນກະຊິມີຮ້ານຄ້າ ຮ້ານຂາຍກັບເຂົ້າຢູ່ຍາມເຊົ້ານີ້, ແຕ່ວ່າຊ່ວງແລງໆນີ້ເພິ່ນກະ ບໍ່ຄ່ອຍມີເນາະ ເພາະວ່າເພິ່ນຈະຂາຍແຄ່ຊ່ວງເຊົ້າ. ແຕ່ວ່າເຮົາພາມາເບິ່ງນີ້ຈະເປັນຊ່ວງແລງເນາະ ກະຄ່ອນຂ້າງງຽບຫຼາຍເຕີບ. ຖ້າທຽບກັບເມືອງປາກເຊນີ້ ຈຳປາສັກນີ້ຖືວ່າງຽບແຮງ. ຜູ້ຄົນກະຢູ່ກັນແຄ່ແບບນຳບ້ານແບບນີ້ ບໍ່ຄ່ອຍໄດ້ອອກມາຂ້າງນອກເທົ່າໃດ. ກະຖືວ່າເປັນເມືອງທີ່ເຕັມໄປດ້ວຍທຳມະຊາດ ວ່າລອບໆນີ້ກະຖືວ່າມີແຕ່ຕົ້ນໄມ້. ຕົ້ນຈຳປານີ້ເພິ່ນກໍຈະປູກໄວ້ຕາມສຳນັກງານຕ່າງໆ. ອັນນີ້ກໍເປັນລົດສອງແຖວເນາະ, ລົດສອງແຖວນີ້ເພິ່ນກໍໃຊ້ໃນການຂົນສົ່ງຜູ້ໂດຍສານນະ ຈາກຕົວເມືອງໄປສູ່ປາກເຊ ໄປສູ່ດ່ານຊ່ອງເມັກແບບນີ້ເນາະ. ຄ່າໂດຍສານກະຊ່ວງນີ້ກະແພງແດ່, ຖ້າທຽບກັບເມື່ອກ່ອນນີ້ກະປະມານ 20,000 ກີບ, ແຕ່ວ່າປັດຈຸບັນນີ້ກະເລີ່ມຕົ້ນທີ່ 40-50 ພັນພຸ້ນລະ, ຄິດເປັນເງິນບາດກະປະມານ 80-90 ບາດນີ້ລະ. ສຳລັບໃຜທີ່ມັກຄວາມງຽບຄວາມສະຫງົບນີ້ກະ ຂ້ອຍຄິດວ່າເມືອງຈຳປາສັກນີ້ກະເປັນເມືອງໜຶ່ງທີ່ແບບຕ້ອງຢູ່ໃນໃຈເຈົ້າແລ້ວລະ, ເພາະວ່າຜູ້ຄົນນີ້ກະເປັນກັນເອງ ແລ້ວກະເປັນເມືອງທີ່ມິດ. ສຳລັບໃຜທີ່ມັກແບບມານັ່ງມາຍ່າງຊົມວິວຊົມບັນຍາກາດແບບຊິວໆແບບນີ້ ກະຖືວ່າມາໄດ້ເນາະ, ກະບໍ່ໄກຈາກເມືອງປາກເຊ. ໃຊ້ເວລາເດີນທາງນີ້ກະປະມານ 20 ກວ່ານາທີ 30 ນາທີນີ້ກະແມ່ນຮອດແລ້ວ. ສຳລັບເມືອງຈຳປາສັກນີ້ກະເປັນເມືອງທີ່ຕິດແມ່ນ້ຳຂອງ, ຈະຢູ່ລຽບຕາມແມ່ນ້ຳຂອງ, ແຕ່ວ່າຝັ່ງນັ້ນກະຈະເປັນໝູ່ເກາະ, ຕົງນັ້ນຈະເປັນເກາະ, ເປັນເກາະກາງນ້ຳຂອງ. ທີ່ເຮົາເຫັນນີ້ບໍ່ແມ່ນຝັ່ງຂອງແມ່ນ້ຳຂອງເນາະ, ແຕ່ວ່າຈະເປັນເກາະອີກຝັ່ງໜຶ່ງ, ຈະເປັນນ້ຳຂອງອ້ອມ. ນ້ຳຂອງແຖວນີ້ກະໜ້າຈະປະມານ 2 ກິໂລພຸ້ນລະ ຄວາມກວ້າງຈາກນີ້ໄປຝັ່ງນັ້ນ. ອັນນີ້ກະເປັນເຮືອສຳລັບຣີສອດເພິ່ນເນາະ, ແພສຳລັບຂ້າມໄປຣີສອດ. ຝັ່ງນັ້ນກະຖືວ່າມີຄວາມສວຍງາມ ແລ້ວກະສຳຄັນຫຼາຍແຫຼະ, ເພາະວ່າຜູ້ຄົນກະອາໄສຢູ່ຫຼາຍ ແລ້ວກະເປັນແຫຼ່ງທ່ອງທ່ຽວ. ອາຄານຫຼັງນີ້ເປັນທີ່ປະທັບຂອງເຈົ້າລາຊະດາໄນ. ສະບາຍດີ. ເພິ່ນກະຕິດປ້າຍໄວ້ຢູ່ເນາະ ຢູ່ຂ້າງບົນ. ເຈົ້າລາຊະດາໄນເປັນຜູ້ປົກຄອງນະຄອນຈຳປາສັກອົງສຸດທ້າຍ ແລະ ເປັນພະບິດາຂອງເຈົ້າບຸນອູ້ມ ນະ ຈຳປາສັກ ອະດີດນາຍົກລັດຖະມົນຕີຂອງລາວໃນສະໄໝນັ້ນ. ດຽວເຮົາຈະພາຍ່າງເບິ່ງອີກແຖວໆນີ້ເນາະ, ເພາະວ່າຫຼັງນັ້ນທີ່ຢູ່ຕົງໜ້ານີ້ ຈະເປັນທີ່ປະທັບຂອງເຈົ້າບຸນອ້ອມ ນະ ຈຳປາສັກ ບຸດຄົນສຸດທ້າຍຂອງເຈົ້າລາຊະດາໄນເນາະ. ກໍຖືວ່າເປັນອາຄານທີ່ແບບເບິ່ງແລ້ວມີຄວາມຂລັງຫຼາຍເຕີບຢູ່ ແລ້ວກໍແຝງໄປດ້ວຍຄວາມງົດງາມ. ຖືວ່າການອອກແບບອີ່ຫຍັງກະສວຍງາມເນາະ. ຜ່ານມາຫຼາຍປີ, ປັດຈຸບັນນີ້ເພິ່ນກະໄດ້ມີການສ້ອມແຊມ ບຳລຸງຮັກສາໃຫ້ຄົງຢູ່ໃນສະພາບສວຍງາມແບບເດີມເນາະ. ເພິ່ນກະມີການດູແລ. ເຈົ້າບຸນອ້ອມ ພ.ສ. 2495 ຕົງກັບ ຄ.ສ. 1952 ເນາະ. ຖືວ່າເປັນອາຄານທີ່ມີຄວາມສວຍສົດງົດງາມ, ດຶງດູດໃຫ້ນັກທ່ອງທ່ຽວຕ່າງຊາດເຂົ້າມາທ່ຽວຊົມ. ນີ້ເປັນວັດທີ່ສຳຄັນອັນດັບໜຶ່ງໃນເມືອງຈຳປາສັກເນາະ, ກໍຄືວັດທົ່ງ, ເປັນວັດທີ່ມີຄວາມເກົ່າແກ່ຫຼາຍພໍສົມຄວນ. ເ ປັນວັດປະຈຳເມືອງຂອງເມືອງຈຳປາສັກ ແລະ ເປັນທີ່ຕັ້ງຂອງສຸສານຫຼວງໃນປັດຈຸບັນເນາະ. ບັນຈຸອັດຖິຂອງເຈົ້າຜູ້ຄອງນະຄອນຈຳປາສັກ. ວັດນີ້ຍັງມີສະຖາປັດຕະຍະກຳທີ່ງົດງາມ ເຊັ່ນ ສິມ ແລະກະອາຄານໄມ້. ປັດຈຸບັນນີ້ເພິ່ນກະໄດ້ມີການບູລະນະສ້ອມແຊມ ກະເຮັດໃໝ່ຂຶ້ນມາທົດແທນ. ກະເປັນອາຄານໄມ້ ແລ້ວກະອັນນີ້ກະໜ້າຈະເປັນສິມເກົ່າ. ລວດລາຍຕ່າງໆ ກະຖືວ່າມີຄວາມສວຍງາມເນາະ. ແລະ ນີ້ກະຄືວັດທາດເນາະ ເປັນວັດທີ່ມີຄວາມສຳຄັນອີກວັດໜຶ່ງຂອງເມືອງຈຳປາສັກ ກະຄືເປັນວັດທີ່ບັນຈຸອັດຖິຂອງພະຍາຄູພົນສະເມັກ ຫຼື ພະຄູຂີ້ຫອມ. ເພິ່ນກະເປັນຜູ້ທີ່ມີຄວາມສຳຄັນຢ່າງຍິ່ງຕໍ່ການສະຖາປະນາອານາຈັກຈຳປາສັກເນາະ. ສຳລັບຄລິບນີ້ເຮົາກະຂໍຈົບຄລິບໄວ້ພຽງສ່ຳນີ້ ໄວ້ຄລິບໜ້າມື້ໜ້າຊິພາໄປທາງໃດກະຝາກຕິດຕາມ ຝາກເປັນກຳລັງໃຈໃຫ້ເນາະ. ສຳລັບມື້ນີ້ກະຂໍກ່າວຄຳວ່າ ສະບາຍດີ. ປັດຈຸບັນນີ້ກະແມ່ນຢູ່ວັດທາດເມືອງຈຳປາສັກ.